prepare for the Grand Xayaburi Elephant Festival 2026. ໃນນາມຮອງປະທານຜູ້ປະຈຳການຄະນະຮັບຜິດຊອບກະກຽມຈັດງານຄັ້ງນີ້, ຂໍຖືເປັນກຽດຮຽນເຊີນທ່ານ ດວງຕາ ໄຊວຸດ ຮອງເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການປົກຄອງແຂວງ, ປະທານຄະນະຮັບຜິດຊອບຈັດງານບຸນຊ້າງແຂວງໄຊຍະບູລີ ໃຫ້ກຽດກ່າວເປີດງານຢ່າງເປັນທາງການ. ຂໍຮຽນເຊີນ. On behalf of the Vice Chairman of Elephant Festival, I would like to take this opportunity to invite Mr. Pengnilan Khampanpeng, member of the Party Central Committee, Secretary of the Provincial Party Committee, Chairman of the Province People Culture, to give a speech and declare the opening of the ceremony. Please welcome His Excellency. ນ້ອມມັດສະການພະເຖລະນຸເຖລາ. ບໍ່ດັງນາ. ການພະເຖລານຸເຖລະ. ຮຽນທ່ານປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານທິດສະດີສູນກາງພັກ, ພ້ອມດ້ວຍພັນລະຍາທີ່ເຄົາລົບ ແລະ ນັບຖືຢ່າງສູງ. His Excellency Dr. Khamphan Pheuyavong, member of the Politburo of the Party Central Committee, head of the Central Propaganda Training Board, President of the Central Theory Council, and his spouse. ຮຽນທ່ານ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ພ້ອມດ້ວຍພັນລະຍາທີ່ເຄົາລົບ ແລະ ນັບຖື. His Excellencies Mr. Pengnilan Khamphanpheng, member of Party Cultural Committee, Secretary of the Province Party Committee, Chairman of the Provincial People Cultural and his spouse. ຮຽນບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ອະດີດການນຳຂັ້ນສູງຂອງສູນກາງ ແລະ ທ້ອງຖິ່ນ, ທ່ານເອກອັກຄະລັດຖະທູດ, ຜູ້ຕາງໜ້າອົງການຈັດຕັ້ງສາກົນ, ທ່ານປະທານ, ຮອງປະທານຄະນະກຳມະການປົກຄອງແຂວງ, ທ່ານຜູ້ວ່າ, ຮອງຜູ້ວ່າລາຊະການຈັງຫວັດ ແລະ ບັນດາທ່ານການນຳພາກລັດທີ່ນັບຖື, ບັນດາທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍ ທັງພາຍໃນ ແລະ ຕ່າງປະເທດ, ພ້ອມດ້ວຍພໍ່ແມ່ປະຊາຊົນຊາວແຂວງໄຊຍະບູລີທີ່ນັບຖື ແລະ ຮັກແພງທັງຫຼາຍ. Excellency delegates, minister, vice minister, ambassadors, the representative of international organization, the governors, vice governors, chairmen, vice chairmen of the province administration committee, and both current perform esteemed leaders, the guests of honors from both domestic provinces and foreign countries, ladies and gentlemen. ຂ້າພະເຈົ້າຕາງໜ້າໃຫ້ຄະນະພັກ, ຄະນະກຳມະການປົກຄອງແຂວງ ແລະ ປະຊາຊົນຊາວແຂວງໄຊຍະບູລີ ສຸດທີ່ມີຄວາມປີຕິຊົມຊື່ນ ແລະ ຍິນດີເປັນຢ່າງຍິ່ງທີ່ໄດ້ເປັນກຽດຕ້ອນຮັບການນຳຂັ້ນສູງຂອງພັກລັດ ຈາກສູນກາງ ແລະ ທ້ອງຖິ່ນ, ບັນດາທ່ານແຂກພາຍໃນ ແລະ ຕ່າງປະເທດ ທີ່ໄດ້ນຳເອົາຄວາມສາມັກຄີຮັກແພງອັນອົບອຸ່ນ, ໄມຕີຈິດມິດຕະພາບ ມາສູ່ງານມະຫະກຳບຸນຊ້າງປະຈຳປີ 2026 ເຊິ່ງປີນີ້ພວກເຮົາໄດ້ຈັດຂຶ້ນເປັນຄັ້ງທີ 19. I myself represent this party committee, the province administration committees, and the people of Xayaburi tribe, who are very happy to have honors of welcome esteemed leaders from domestic provinces and foreign country who have brought unity, love, friendship to the 19 Elephants Festival 2026. The spirit of the nation is to continue to spread and raise awareness among the youth, minors, and the future generation to conserve and protect the elephants in a sustainable fashion that coincides with the way of the life for Lao people of Xayaburi province as well as longevities of Lao people. ເຊິ່ງການຈັດງານດັ່ງກ່າວກໍເປັນການເສີມຂະຫຍາຍມູນເຊື້ອອັນດີງາມຂອງຊາດ, ທັງເປັນການສືບຕໍ່ເຜີຍແຜ່ ປູກຈິດສຳນຶກໃຫ້ແກ່ເຍົາວະຊົນ, ອະນຸຊົນ, ຄົນລຸ້ນຫຼັງ ໃນການອະນຸລັກ ແລະ ຂະຫຍາຍພັນຊ້າງໃຫ້ມີຄວາມຍືນຍົງ ຢູ່ຄູ່ກັບຊີວິດຂອງປະຊາຊົນຊາວແຂວງໄຊຍະບູລີ ກໍຄືຊາວລາວຕະຫຼອດໄປ. Yes, as I say, the spirit of the nation is continue to spread the raise awareness among the youth and minors and the future generation and the people of Xayaburi, as well as the longevity of Lao people. ໂອກາດທີ່ມີຄວາມໝາຍສຳຄັນນີ້ ໃນນາມປະທານຈັດງານມະຫະກຳບຸນຊ້າງ, ຂ້າພະເຈົ້າຂໍອວຍພອນໄຊອັນປະເສີດ ທ່ານປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານທິດສະດີສູນກາງພັກ ພ້ອມດ້ວຍພັນລະຍາ, ບັນດາທ່ານແຂກທີ່ມີກຽດທີ່ເຂົ້າຮ່ວມງານມະຫະກຳບຸນຊ້າງປີນີ້, ຂໍໃຫ້ທຸກທ່ານຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃນໜ້າທີ່ວຽກງານ ແລະ ທ່ອງທ່ຽວງານມະຫະກຳບຸນຊ້າງດ້ວຍຄວາມເບີກບານມ່ວນຊື່ນ. I would like to extend blessing to Dr. Khamphan Pheuyavong, the member of the Politburo of the Party Central Committee, head of the Central Committee Propaganda Training Board, president of the Central Theory Council, and his spouse, along with all distinguished guests from domestic provinces and foreign countries, wishing you all be happy and joy participating in Xayaburi Elephant Festival this year. Wishing all of the good health, a long life, success in all your noble duties. ນະໂອກາດທີ່ເປັນເລີກງາມຍາມດີນີ້, ຂ້າພະເຈົ້າຂໍປະກາດເປີດງານມະຫະກຳບຸນຊ້າງປະຈຳປີ 2026 ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. Now I declare the 19th Elephant Festival 2026 officially open. Thank you. ໂຫຼ ເຈົ້າ ຕ້ອງຂໍສະແດງຄວາມຂອບໃຈເປັນຢ່າງສູງຕໍ່ກັບທາງຄະນະປະທານທີ່ໄດ້ຂຶ້ນກ່າວເປີດງານຢ່າງເປັນທາງການ ແລະ ນະໂອກາດຕໍ່ໄປນີ້ ກໍຖືໄດ້ວ່າກ້າວເຂົ້າສູ່ເລີກງາມຍາມດີ. ສະນັ້ນ ຂ້າພະເຈົ້າຂໍຖືເປັນກຽດຮຽນເຊີນ ທ່ານປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ ພ້ອມດ້ວຍຄະນະປະທານ ໃຫ້ກຽດລົງມາທາງດ້ານໜ້າເວທີ ເພື່ອເຂົ້າສູ່ພິທີການລັ່ນຄ້ອງເກົ້າບາດ ສຳລັບຄວາມເປັນສິລິມົງຄຸນໃຫ້ແກ່ພິທີເປີດງານມະຫະກຳບຸນຊ້າງປະຈຳປີ 2026 ຂອງແຂວງໄຊຍະບູລີດ້ວຍ. And next, I'm highly honored to invite His Excellencies Dr. Khamphan Pheuyavong, member of the Politburo of the Party Central Committee, head of the Central Propaganda Training Board, president of the Central Theories Council, and the chairman to come to front of the stage for a nine-time beat of the gong to declare official opening of Xayaburi Elephant Festival 2026. Please, Excellencies. ແລະ ສຳລັບຕອນນີ້ຈະກ້າວເຂົ້າສູ່ພິທີການລັ່ນຄ້ອງເກົ້າບາດຢ່າງເປັນທາງການ, ເຊິ່ງວ່າພວກເຮົາທັງສອງຄົນຈະສົ່ງສັນຍານໃຫ້ກັບທາງຄະນະປະທານ ເພື່ອຈະໄດ້ດຳເນີນການລັ່ນຄ້ອງ. ສຳລັບຕອນນີ້ຄະນະປະທານຂອງພວກເຮົາກໍກະກຽມຄວາມພ້ອມທາງດ້ານໜ້າເວທີເປັນທີ່ຮຽບຮ້ອຍແລ້ວ. ສະນັ້ນໃນຕອນນີ້ ຂ້າພະເຈົ້າຂໍຮຽນເຊີນທາງຄະນະປະທານຂອງພວກເຮົາເນາະ ລັ່ນຄ້ອງເກົ້າບາດຢ່າງເປັນທາງການ. ຂໍຮຽນເຊີນ. ໜຶ່ງ One, ສອງ Two, ສາມ Three, ສີ່ Four, ຫ້າ ຫົກ Six, ເຈັດ Seven, ແປດ Eight, ເກົ້າ Nine. ຂໍສຽງຕົບມືໃນອີກຄັ້ງໜຶ່ງ ແລະ ອີກຄັ້ງໜຶ່ງເນາະ ເພື່ອເປັນສັນຍະລັກໃນການເປີດງານບຸນຊ້າງປະຈຳປີ 2026. ຕໍ່ໄປຈະເປັນພິທີການຕັດແຖບຜ້າ ແລະ ປ່ອຍປຸມເປົ້າຢ່າງເປັນທາງການ. ເຊິ່ງນຳໜ້າພາທາງໂດຍທາງທ່ານປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ ແລະ ພ້ອມດ້ວຍທ່ານ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານ, ເລຂາ ຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ໃຫ້ກຽດຕັດແຖບຜ້າ ເພື່ອເປີດພິທີບຸນຊ້າງຢ່າງເປັນທາງການ, ຊຶ່ງເຮົາຈະນັບຖອຍຫຼັງເນາະ ເພື່ອເປັນການເປີດຢ່າງເປັນທາງການ. Once again, to highly invite His Excellency Dr. Khamphan Phayavong, member of the Politburo of the Party Central Committee, head of the Central Committee Propaganda Training Board, President of the Central Theory Council, and Mr. Pengnilan Khamphanpheng, member of the Party Central Committee, Secretary of the Province Party Committee, Chairman of the Province People's Council, to cut the ribbons for all official openings of Elephant Festival 2026. His Excellencies, please. ສຳລັບໃນຕອນນີ້ ພວກເຮົາຈະເລີ່ມນັບຖອຍຫຼັງ ເພື່ອໃຫ້ຄະນະປະທານຕັດແຖບຜ້າ. ເລີ່ມຈາກ ຫ້າ Five, ສີ່ Four, ສາມ Three, ສອງ Two, ໜຶ່ງ. ຂໍເຊີນ and one. ຄະນະປະທານຕັດແຖບຜ້າໄດ້. ແລະ ຂໍເຊີນທາງຄະນະປະທານຂອງພວກເຮົາປ່ອຍປຸມເປົ້າ ແລະ ເປີດພິທີຢ່າງເປັນທາງການດ້ວຍ. ຂໍສຽງຕົບມືໃຫ້ໜ່ອຍອີກຄັ້ງໜຶ່ງ ແລະ ນີ້ກໍຄືການເປີດມະຫະກຳບຸນຊ້າງປະຈຳປີ 2026 ທີ່ແຂວງໄຊຍະບູລີຢ່າງເປັນທາງການ. Let's give a big round of applause for 19th Elephant Festival of Xayaburi Province 2026 has officially opened. ຂໍສະແດງຄວາມຂອບໃຈທາງຄະນະປະທານທີ່ໄດ້ເປີດພິທີຢ່າງເປັນທາງການ, ທັງການລັ່ນຄ້ອງເຝົ້າບາດເພື່ອຄວາມສິລິມົງຄຸນ ແລະ ລວມໄປເຖິງການຕັດແຖບຜ້າ ແລະ ປ່ອຍປຸມເປົ້າຢ່າງເປັນທາງການ ນະໂອກາດນີ້ດ້ວຍ.